ຢາ ສະບາຍດີ. ສະບາຍດີ. ມື້ນີ້ ມື້ນີ້ ອາມອນກັບເອມີ ອາມອນກັບເອມີມາຫຼິ້ນສົນ ສາວເມີຍ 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 ບໍ່ແມ່ນສາວມອຍ. ມ່ວນຫຼາຍ ມ່ວນຫຼາຍ. ອາກາດດີໆ ອາກາດດີໆ. ແນມໜ້າຄືກັນນີ້. ໂອ້ຍ ເປັນຈັ່ງໃດເກາະ ຂີ້ອາຍຈັ່ງໃດເກາະ. ໂອ້ຍເນາະ ກັບມາພີ້ຍາວລົງພຸ້ນພີ່ນ້ອງ. ໂອ້ ໂນນຮອດໂນນພຸ້ນເດ້ພີ່ນ້ອງ ໂນນພຸ້ນ ຊິຊູມໃຫ້ເບິ່ງພຸ້ນ ໂນນ ຟາກໜອງພຸ້ນ ພຸ້ນ ແມ່ນໝົດລະ. ຊິລອງບິນໂດຣນເບິ່ງວ່າມັນຊິບິນໄດ້ສ່ຳໃດ ເພາະວ່າສັນຍານອິນເຕີເນັດບໍ່ຄ່ອຍໄດ້ປານໃດ. ເອົາ ສະບາຍດີ ສະບາຍດີ. ອັນນີ້ຄືແມ່ນແບບວົງສາຄະນະຍາດສາວເມີຍເນາະ ໝູ່ໆສ່ຽວໆ ແລ້ວກະນ້ອງໆຫຼານໆເພິ່ນເນາະ. ອັນນີ້ແມ່ນເຂົາເອີ້ນວ່າອານາຈັກສວນສາວເມີຍ ແຕ່ວ່າອັນຄົນເຈົ້າຂອງສວນແທ້ໆ ອັນພຸ້ນຢູ່ໃນພຸ້ນດອກ ຜູ້ຄົວແບ້ພຸ້ນ ຂະນາງກັບເຈ້ຄຳຮັກ ເຈົ້າຂອງສວນແທ້ໆຫັ້ນ. ພີ່ເຈົ້າຂອງສວນຫັ້ນ. ນີ້ສະບາຍດີ ສະບາຍດີ. ຄົນນອນສວນນີ້ ນີ້ຄົນປ່ານ້ອຍນີ້. ມື້ນີ້ໂອກາດງາມຍາມດີເນາະ ສາວເມີຍກັບໝໍນ້ອຍໄດ້ມາຢາມບ້ານ ຖືວ່າເປັນບ້ານເກີດຂອງສາວເມີຍເນາະ ກໍເລີຍອັນມີໂອກາດໄດ້ລົ້ມແບ້ໂຕໜຶ່ງເນາະ ຕ້ອນຮັບວ່າຊັ້ນຊະ. ແບ້ກໍເພິ່ນຊື້ໄວ້ ຊື້ໄວ້ແຕ່ດົນ ສີ່ຫ້າໂຕ ເຫຼືອໂຕດຽວນີ້ແຫຼະ. ຊ້ຳຊະ ຊ້ຳຊະ. ອັນນີ້ກໍແມ່ນປ້າພັນນີ້ ເປັນເອື້ອຍຂອງອັນສາວເມີຍ. ສາວເມີຍໄປນອນກ່ອມລູກຢູ່ໃນບໍ່? ສາວເມີຍໄປເລາະສວນ. ແມ່ນ ໄປເລາະສວນ. ໂອ້ ໄປກໍບໍ່ຊວນເນາະ. ສາວເມີຍໄປຫາເລາະສວນ. ອັນນີ້ກໍແມ່ນຕົ້ນຍາງເນາະ. ໂອ້ ຈັກປີກໍເຮົາປູກນີ້ 2 ປີຫວາ? 4 ປີແລ້ວ. 4 ປີ ໃຫຍ່ໄວຂະໜາດເນາະ. ປາໂຕ ເປັນຕາຊື້ມາປູກຕື່ມເດ້ນີ້. ນີ້ຖືວ່າໃຫຍ່ໄວເລີຍ. ແຕ່ວ່າຢາກປູກຖີ່ໂພດ ປູກຖີ່ໂພດຕົ້ນຍາງ. ປູກແລ້ວ. ຕ້ອງຫ່າງໆກວ່ານີ້. ຂອງເຮົາໃຫຍ່ ໃຫຍ່ກວ່ານີ້ເນາະ. ຕົ້ນຍາງນີ້ຕ້ອງ 5 ແມັດ ແບບນີ້ ບາຕົ້ນໜຶ່ງພໍດີ ບາຕົ້ນໜຶ່ງພໍດີ. ຖີ່ໂພດ ມັນຍາດອາຫານກັນ ແລ້ວມັນນານໃຫຍ່. ເພາະວ່າວາດພາບເອົາແມ່ຕົ້ນຍາງນີ້ ຄັນມັນໃຫຍ່ນີ້ ປຸ້ຍ ເນາະ ເປັນຕົ້ນໄມ້ທີ່ສູງກວ່າໝູ່ໃນບັນດາຕົ້ນໄມ້ອື່ນໆເນາະ. ຖ້າທີ່ເຫັນມາໄດ໋ ກໍບໍ່ຮູ້ວ່າມີຕົ້ນໃດອີກສູງ ແຕ່ວ່າຕົ້ນຍາງນີ້ ສຳລັບບ້ານຂ້ອຍນີ້ສູງກວ່າໝູ່ເນາະ. ຮອດບໍ່ພັນ ເຫຼືອບໍ່ພັນຕົ້ນ ຮອດບໍ່ພັນ ປະມານນັ້ນເນາະ ພັນກວ່າຕົ້ນເນາະ. ມັນປູກສັບກັນກັບຕົ້ນຢາງ ມັນກໍບໍ່ແພ້ຕົ້ນຍາງເນາະ ຕົ້ນຍາງມັນດູດຝຸ່ນດີກວ່າຕົ້ນຢາງເດ້. ມີເຊື້ອເຫັດພ້ອມເພິ່ນວ່າ ເພາະວ່າຕອນຊື້ມີເຊື້ອເຫັດພ້ອມ ບັດຍາມຝົນຕົກນີ້ກໍຊິໄດ້ ຊິມີເຫັດຢູ່ເພິ່ນວ່າ ມີເຊື້ອເຫັດເຜາະ ເຫັດລະໂງກເນາະ. ແມ່ນໝົດວ່າຫັ້ນ ພາກ ອັນທາງໜອງເລີຍຫວາ ຟາກໜອງເລີຍຫວາ ນອນນະກະແມ່ນຫວາ My goodness ປາດ ຖືວ່າປູກຢາງເຕັມເລີຍແມ່ນບໍ່? ຕົ້ນນັ້ນ ຕົ້ນຢາງນີ້ກະຈັກຮອດບໍ່ ພັນ ຍັງເຫຼືອທັນພັນບໍ່? ຮະ ພັນ ສະບາຍດີ ເຈົ້າຂອງສວນ ສະບາຍດີ ແຕ່ບໍ່ໄດ້ເຮັດສວນ ມີແຕ່ໄປຫາເກັບຜັກ ນີ້ຜູ້ເຮັດສວນນະ ເດັກສວນເພິ່ນນະ ເພິ່ນມີໂອກາດໄດ້ມາຢາມສວນເພິ່ນ ຈັກເຮັກຕາກໍເຮີ້ຍ? 6 ເຮັກຕາ 70% ນີ້ແມ່ນສວນຢາງເນາະ 15% ແມ່ນຕົ້ນຢາງ ອັນນີ້ຕົ້ນຫວາຍ ຕົ້ນຫວາຍນີ້ຢາກ ໜໍ່ຫວາຍຫຼືໜໍ່ແຍ່ນີ້? ຫວາຍຫຼືແຍ່? ຫວາຍນີ້ມັນມັກປູກປະສົມໝູ່ ຄັນປູກແບບທົ່ວມັນຢູ່ ໂອ້ ອາຫານທ່ຽງເຮົາມີຫຍັງແດ່ມື້ນີ້? ໜໍ່ແຍ່ ໂອ້ ໜໍ່ແຍ່ໜໍ່ສານ ເປັນອາຫານໃນຝັນຂອງໝອນນ້ອຍ ອາຫານໃນຝັນແລ້ວ ຊົ່ວຊິໄດ້ກິນ ຄັນບໍ່ບິນມາກໍບໍ່ໄດ້ກິນ ຕຳບັກຫຸ່ງນີ້ຊິກເນເຈີຢູ່ແລ້ວ ຕຳບັກຫຸ່ງນີ້ຂາດບໍ່ໄດ້ແລ້ວ ຕຳບັກຫຸ່ງ ສວນສາວເໝີຍ ກິນເຂົ້າທ່ຽງຢູ່ສວນສາວເໝີຍ ສະບາຍດີເດີ ຂໍອະນຸຍາດຖ່າຍຮູບເດີ ວິດີໂອ ວິດີໂອ ສະບາຍດີ ອັນນີ້ແມ່ນໝູ່ໆສ່ຽວໆຂອງສາວເໝີຍເນາະ ກໍຈະໄດ້ເຈີກັນ ງາມກວ່າໝູ່ກໍແມ່ນພວກເສື້ອດຳນີ້ແຫຼະ ໂສດອີກຄົນວ່າ ໂອ້ຍ ນ້ອງເສື້ອດຳແມ່ນບໍ່? ທັງງາມທັງໂສດ ບັນຍາກາດນີ້ບໍ່ຕ້ອງບັນລະຍາຍພີ່ນ້ອງ ສຸດຍອດຢູ່ແລ້ວ ຢູ່ສວນຢາງເນາະ ອັນນີ້ແມ່ນເຈົ້າຂອງສວນ ອັນນີ້ ນີ້ ເຈົ້າຂອງສວນນະ ບໍ່ຢູ່ສວນພີ່ນ້ອງເອີຍ ປ່ອຍໃຫ້ຄົນມາລັກບັກເຜັດບັກຂ່າຢູ່ ມີຫຍັງແດ່ນີ້? ອາຫານທ່ຽງເຮົາຫຼັກໆກໍແມ່ນ ນອກຈາກເຄື່ອງປ່າແລ້ວກໍແມ່ນ ໂອ້ ເນື້ອສົດພີ່ນ້ອງ ສະຫຼະ ແບ້ສາວເໝີຍໂຕສຸດທ້າຍ ເຫຼືອມັນຕາຍຫ່າ ຂອບໃຈພໍ່ຄົວເດີ ພໍ່ຄົວນີ້ສຳຄັນສຸດເດ້ ຂາດພໍ່ຄົວນີ້ບໍ່ໄດ້ກິນແລ້ວ ເພິ່ນວ່າມັນມີເຊື້ອເຫັດພ້ອມເດ້ ປີນີ້ຍັງບໍ່ອອກຈັກດອກຫວາ ເຫັດຫຍັງຫັ້ນ? ເຫັດລະໂງກຫວາ? ຄືບໍ່ຖ່າຍມາໃຫ້ເບິ່ງແດ່ ພໍດີໃຈ. ໂອ້ຍ ຕາຍ ວ່າຖ້າເບິ່ງຜົນງານຢູ່ ເພາະວ່າເບິ່ງໃນຄລິບແບບເຂົາເຮັດອັນນ່າ ຕົ້ນນ້ອຍກວ່ານີ້ກໍຍັງເປັນ ພຽງນີ້ກໍເປັນລະ ມາຕື່ມເນາະ ຊື້ເຊື້ອມາຕື່ມ ຫັ້ນລະ ອັນນີ້ອາໄສວ່າມັນຕິດມານຳຖົງມັນຊື່ໆ. ໂອ້ ຂອງແກ້ມມາແລ້ວ ຂອງແກ້ມມາແລ້ວ ບໍ່ໄດ້ຮ້ອງຊອຍດອກ ປະໄວ້ ຊອຍໃສ່ກະດູກຂ້າງມັນນະ ປີ້ງແບ້ ປີ້ງຊີ້ໂຄງແບ້ ໂອ້ ມີຫຳນີ້ ຊອຍຫຳ ໃສ່ນີ້ກ່ອນນະ ຫຳ ແບ້ ປີ້ງຫຳແບ້